ດ່ວນທຸກຄົນ, ຫຼັງຈາກທີ່ທີມກູ້ໄພໄທໄດ້ປະຕິບັດໜ້າທີ່ທຳງານກັນຕັ້ງແຕ່ຊ່ວງເຊົ້າຂອງມື້ວານທຸກຄົນ, ທຳງານກັນໜັກມາກຈົນເຖິງທ່ຽງຄືນຕະຫຼອດທັງວັນກັນເລີຍ. ມີການວາງແຜນຕັ້ງແຕ່ເຊົ້າ ແລ້ວລົງປະຕິບັດງານໃນຊ່ວງຕອນຄ່ຳມືດກັນເລີຍທຸກຄົນ. ແລະ ລ່າສຸດເກີດເຫດບໍ່ຄາດຝັນທຸກຄົນ, ໜຶ່ງໃນນັ້ນກໍຄືທັງສອງຄົນທີມງານຈາກເມືອງໄທເກີດອາການວິນວຽນ ແລ້ວກໍວູບໃນຖ້ຳທຸກຄົນ. ເຫດການຈະເປັນຍັງໄງ ເຮົາໄປດູຄລິບພ້ອມກັນທຸກຄົນ. ນີ້ຄືພາບຂອງທີມງານ ທີ່ວ່າເປັນທີມງານກຳລັງໜ້າທຸກຄົນ ທີ່ວ່າພວກເຂົາເຂົ້າໄປໃນຖ້ຳລຶກໃນຊ່ວງດຶກຂອງກາງຄືນມື້ຄືນນີ້ທຸກຄົນ ແລ້ວເກີດມີອາການວູບໃນຂະນະທີ່ປະຕິບັດໜ້າທີ່ກັນຢ່າງໜັກນະ. ມີທັງໝົດຈຳນວນສອງຄົນ ເຊິ່ງວ່າຕອນນີ້ກໍໄດ້ອອກມາຈາກຖ້ຳ ແລ້ວກໍທຳການປະຖົມພະຍາບານເບື້ອງຕົ້ນກັນແລ້ວນະທຸກຄົນ ເພາະວ່າຫາຍໃຈຄ່ອນຂ້າງຈະລຳບາກ ອາດຈະເກີດອາການຫາຍໃຈບໍ່ເຕັມອີ່ມ ແລ້ວກໍອາກາດນ້ອຍນະທຸກຄົນ ຕາມທີ່ດູ ເພາະວ່າມື້ຄືນນີ້ທຸກຄົນ ຫຼັງຈາກທີ່ມີການວາງແຜນກັນຕະຫຼອດທັງວັນກັນແລ້ວ ກະຄຸນປອນພ້ອມກັບທີມງານຂອງເມືອງໄທ ໄດ້ພາກັນລົງໄປຕິດຕັ້ງທຸກຄົນ ພ້ອມກັບເຈົ້າໜ້າທີ່ທີ່ວ່າຮັບເອົາອິນເຕີເນັດມາຕິດຕັ້ງຢູ່ເທິງໜ້າຖ້ຳທຸກຄົນ ເຂົ້າໄປຕັ້ງຢູ່ໃນຖ້ຳອີກຕື່ມເຄື່ອງໜຶ່ງ ເພື່ອຈະທຳການສື່ສານກັນຜ່ານທາງອອນລາຍ. ຄລິບທີ່ທຸກຄົນເຫັນນີ້ກໍຈະເປັນການເຂົ້າໄປໃນຖ້ຳທຸກຄົນ ຢູ່ໃນມືຖືທີ່ວ່າຄຸນປອນເຂົາໄດ້ເຂົ້າໄປແລ້ວ ມີການວິດີໂອຄໍອອກມາດ້ານນອກ ເພື່ອຈະສື່ສານກັບທີມງານທີ່ວ່າທຳງານຢູ່ໜ້າປາກຖ້ຳທຸກຄົນ. ຈະໄດ້ຈັດອຸປະກອນໄໝ? ผมว่ามันต้องทำคืนนี้เลย ผมว่าเรามีโอกาสแล้ว ผมว่าเราตัดได้เลยไง ໂອ້ ເຫຼືອໄມ່ເຍີະນີ້. ใช่ครับ น้ำลดลงไปเยอะมากพี่ ເຊິ່ງວ່າຊ່ວງເວລາສັກປະມານ 2-3 ທຸ່ມ ທຸກຄົນໄດ້ມີການວິດີໂອຄໍຂຶ້ນມາດ້ານບົນ ອອກມາຈາກປາກຖ້ຳທຸກຄົນ ຫຼັງຈາກທີ່ວ່າມີການຕິດຕັ້ງອິນເຕີເນັດສຳເລັດນະ ແລ້ວຄຸນປອນເຂົາກໍລາຍງານວ່າ ຄືນນີ້ຖ້າວ່າມີການສູບນ້ຳອອກມາ ອາດຈະທຳພາລະກິດສຳເລັດແນ່ນອນ ເພາະວ່ານ້ຳມັນກະແຫ້ງລົງໄປເຍີະນະ ຢູ່ໃນຖ້ຳທຸກຄົນ ແລ້ວມີການດຶງເອົາເຄື່ອງສູບນ້ຳເຂົ້າໄປດ້ານໃນໃຫ້ເລິກເຂົ້າໄປອີກ ເພື່ອຈະສູບນ້ຳອອກມາ. ໃນລະຫວ່າງທີ່ການທຳພາລະກິດຄັ້ງນີ້ ທຸກຄົນ ບອກເລີຍວ່າ ມັນຄ່ອນຂ້າງທີ່ຈະມີຄວາມສ່ຽງຫຼາຍ ເພາະວ່າທຳງານຕອນກາງຄືນແດ່ທຸກຄົນ ແຂ່ງກັບເວລາ ເພາະວ່າຕອນກາງຄືນນີ້ຝົນມັນຄ່ອນຂ້າງຈະຕົກມາຕະຫຼອດນະທຸກຄົນ. ອັນນີ້ ຮອບນີ້ທຸກຄົນ ຕອນກາງວັນກໍຄືເປັນການວາງແຜນນະ ຕຽມວາງແຜນປະຊຸມກັນຫຼາຍໆຮອບ ເພື່ອຈະທຳພາລະກິດໃນຕອນຊ່ວງກາງຄືນ. ນີ້ຄືທີມງານທາງເມືອງໄທ ແລ້ວກໍທາງເມືອງລາວ ທຸກຄົນທີ່ວ່າຊ່ວຍກັນໃນການວາງແຜນເພື່ອຈະເຂົ້າໄປໃນຖ້ຳ ແລ້ວກໍເອົາອຸປະກອນສຳຄັນເຂົ້າໄປ ໂດຍສະເພາະກໍຄືເລື່ອງຂອງອິນເຕີເນັດນະ ທີ່ວ່າມີການດຶງເຂົ້າໄປພາຍໃນຖ້ຳທຸກຄົນ ທີ່ຈະໃຊ້ໃນການປະສານງານກັບຂ້າງນອກໃຫ້ມັນສະດວກສະບາຍງ່າຍຂຶ້ນ. ດຽວທຸກຄົນກໍຈະໄດ້ເຫັນອີກຕື່ມຫຼາຍໆພາບ ຫຼາຍໆຄລິບ ຫຼັງຈາກທີ່ມີເຈົ້າໜ້າທີ່ທາງເມືອງໄທ ຫຼືວ່າກູ້ໄພໄທເຂົາໄດ້ເຂົ້າໄປຂ້າງໃນແລ້ວທຸກຄົນ. ກໍຄືບັນຍາກາດນີ້ ໂອ້ໂຫ ມັນກໍຍັງດີນະທຸກຄົນ ທີ່ວ່າໄດ້ມີການສື່ສານວິດີໂອຄໍລວມກຸ່ມກັນ ປຶກສາກັນໃນການທຳງານໄປເລື້ອຍໆທຸກຄົນ. ເຊິ່ງວ່າກ່ອນໜ້ານັ້ນກໍຈະມີທີມສຳຫຼວດລົງໄປກ່ອນ ກໍຄືທີມງານຂອງເມືອງໄທນັ້ນແຫຼະທຸກຄົນ ທີ່ພວກເຂົາໄດ້ລົງໄປເອົາສາຍສັນຍານ ແລ້ວກໍເຄື່ອງຕິດຕັ້ງອິນເຕີເນັດນະ ລົງໄປຂ້າງໃນ ແລ້ວກໍເອົາຜູ້ທີ່ວ່າຊ່ຽວຊານໃນການຕິດຕັ້ງອິນເຕີເນັດຈາກຝັ່ງລາວເຂົ້າໄປຕິດຕັ້ງຊ່ວຍດ້ວຍນະທຸກຄົນ. ກ່ອນທີ່ວ່າຈະລົງໄປທຸກຄົນ ວາງແຜນກັນອີກຕື່ມຄັ້ງໜຶ່ງ ຄຸຍກັນອີກຕື່ມຄັ້ງໜຶ່ງຢູ່ທີ່ປາກຖ້ຳທຸກຄົນ. ໄປແລ້ວນະ ກໍຄືຄຸນປອນເຂົາກໍໃສ່ຊຸດຂອງອາສາ ຂອງທີມງານກູ້ໄພຂອງເມືອງໄທຂອງເຂົານະທຸກຄົນ ກໍຄືເລີ່ມພາລະກິດກັນຊ່ວງເວລາສັກ ໂອ້ໂຫ ເກືອບ 3 ທຸ່ມທຸກຄົນ. ເຂົາເຂົ້າໄປແຕ່ລະຄັ້ງນີ້ ຄັ້ງນີ້ອາດຈະເປັນຄັ້ງທີ່ແບບຄ່ອນຂ້າງທີ່ຈະຍາວນານທີ່ສຸດທຸກຄົນ ເພາະວ່າໄດ້ມີການລົງໄປຕິດຕັ້ງອິນເຕີເນັດກ່ອນແລ້ວ ແລະ ຄັ້ງນີ້ກໍປ່ຽນຊຸດໃຫ້ພ້ອມ ແລ້ວກໍລົງໄປອີກຕື່ມຄັ້ງໜຶ່ງ. ໂອ້ໂຫ ທຸກຄົນຕ້ອງໄດ້ເອົາໃຈຊ່ວຍຢ່າງເຕັມທີ່ ເພາະວ່າຕອນນີ້ກໍມີເຈົ້າໜ້າທີ່ກູ້ໄພຈາກເມືອງໄທກໍມີອາການວູບໄປແລ້ວສອງນາຍນະ ເຊິ່ງວ່າຕອນນີ້ກໍຮັກສາຕົວຢູ່ ກໍໜ້າຈະເລີ່ມກັບມາເປັນປົກກະຕິແລ້ວ ເພາະວ່າຕ້ອງໄດ້ຕວດເຊັກສຸຂະພາບຢ່າງລະອຽດຮອບຄອບໃນຄັ້ງນີ້ທຸກຄົນ. ຫຼັງຈາກທີ່ມີການວາງແຜນທຸກຄົນ ຄຸນປອນເຂົ້າໄປປຶບນະ ກໍລອງວິດີໂອຄໍຂຶ້ນມາອີກຕື່ມຄັ້ງໜຶ່ງ. ຮ ຮອບນີ້ກໍຈະເຂົ້າໄປເລິກເລື້ອຍໆນະ ວ່າສັນຍານອິນເຕີເນັດຢູ່ດ້ານໃນຖ້ຳກັບຢູ່ຂ້າງນອກນີ້ສາມາດເຊື່ອມກັນໄດ້ ແລ້ວກະເລັວຫຼືບໍ່. ທີ່ສຸດກໍຄືແບບ ໂອ້ໂຫ ມັນສຸດເລີຍທຸກຄົນ ມັນເລັວຈິງໆ. ທີມງານທຸກຄົນສາມາດວິດີໂອຄໍຄຸຍກັນໄດ້ນະ ປະສານງານກັບທີມງານອີກຕື່ມກຸ່ມໜຶ່ງຢູ່ທີ່ເມືອງໄທໄດ້ແບບສະບາຍກັນເລີຍ. ແຕ່ວ່າເຂົ້າໄປຂ້າງໃນແລ້ວທຸກຄົນ ດຽວຄຸນປອນເຂົາກໍຈະມີອີກຕື່ມວິທີໜຶ່ງ ກໍຄືລອງໄລຟ໌ສົດນະ ຄົນໄລຟ໌ສົດລົງຊ່ອງທາງຂອງເຂົາ. ປາກົດວ່າທຸກຄົນ ການໄລຟ໌ສົດນັ້ນຖືວ່າຄ່ອນຂ້າງທີ່ຈະເປັນໄປແບບເໝືອນກັບເຮົາຢູ່ບ້ານເລີຍນະ ມັນລາບລື່ນໄປຫຼາຍ. ນີ້ທຸກຄົນ ພາບບັນຍາກາດຢູ່ດ້ານໃນຖ້ຳທີ່ຄຸນປອນເຂົາວິດີໂອຄໍອອກມາດ້ານນອກ. ທີມງານດ້ານນອກກະລວມເຂົ້າກຸ່ມສົນທະນາ ແລ້ວກໍພູດຄຸຍວາງແຜນກັນໃນຄືນນີ້ນະທຸກຄົນ ເພື່ອຈະເຂົ້າໄປໃຫ້ມັນໄດ້ປະຊິດຕົວຄົນທີ່ວ່າຕິດຢູ່ໃນຖ້ຳ ກໍຄືຊາວລາວທັງເຈັດທຸກຄົນ. ນີ້ຄືຄລິບທີ່ຄຸນປອນເຂົາລອງໄລຟ໌ສົດຢູ່ໃນຖ້ຳທຸກຄົນ. ມັນໄມ່ມີກະຕຸກເລີຍນະ ບ່າວພິມດູຄລິບຈົນຈົບໄມ່ມີກະຕຸກເລີຍ ກໍຄືສັນຍານອິນເຕີເນັດດີມາກ. ອັນນີ້ຄືເປັນຂ່າວດີໃນການທຳງານ ເພາະວ່າທີມງານເຂົາຈະບໍ່ໄດ້ໃຊ້ວິທະຍຸສື່ສານໃນຊ່ວງເຂົ້າໄປຊ່ວຍເຫຼືອທີ່ວ່າຢູ່ໃນຫ້ອງໂຖງແບບນີ້ນະທຸກຄົນ. ນີ້ ຖັງອອກຊີເຈນນີ້ກໍເຂົ້າໄປຢູ່ດ້ານໃນເຍອະມາກ ເພາະວ່າມີການຂົນລົງໄປຕັ້ງແຕ່ຊ່ວງຕອນເຢັນກັນແລ້ວທຸກຄົນ ຕັ້ງແຕ່ເຊົ້ານະ. ນີ້ເລີຍກ່ອງສັນຍານອິນເຕີເນັດທຸກຄົນ ເຂົ້າໄປຕິດຕັ້ງຢູ່ດ້ານໃນຖ້ຳ. ອັນນີ້ບໍ່ຮູ້ວ່າເຄີຍມີມາກ່ອນຫຼືບໍ່ນະທຸກຄົນ ເອົາອິນເຕີເນັດໄວຟາຍເຂົ້າໄປຢູ່ໃນຖ້ຳເລິກຂະໜາດນີ້ທຸກຄົນ. ແລ້ວກໍມີການສົ່ງສາຍໄຟ ແລ້ວກັບທໍ່ນ້ຳທຸກຄົນ ເຂົ້າມາເລື້ອຍໆນະ ເພື່ອຈະເອົາເຄື່ອງປ້ຳນ້ຳເຂົ້າໄປດູດໃນຈຸດທີ່ມີນ້ຳເຍອະໃນຄ່ຳຄືນນີ້ທຸກຄົນ. ນີ້ພາບຂອງທີມງານທີ່ວ່າມີການເຂົ້າມາຊ່ວຍກັນ ຫຼາຍຄົນກໍຕັ້ງໃຈ ແລ້ວກໍເລັ່ງລີບກັນຢ່າງເຕັມທີ່ທຸກຄົນ. ນີ້ກໍເປັນພາລະກິດທີ່ຫຼາຍຄົນໃຫ້ຄວາມສົນໃຈ ແລ້ວກໍຄົນທົ່ວໂລກຕອນນີ້ກໍອາດຈະອອກສື່ຫຼາຍສື່ທົ່ວໂລກໄປແລ້ວທຸກຄົນ. ພາບນີ້ກະເປັນການເອົາອຸປະກອນເຂົ້າມາໃນຊ່ວງຄືນຂອງມື້ຄືນນີ້ທຸກຄົນ. ທຳງານກັນໜັກມາກນະທຸກຄົນ. ໄງກໍຂໍເອົາໃຈຊ່ວຍ ກຳລັງໃຈຊ່ວຍທັງທີມງານຈາກເມືອງໄທ ແລ້ວກໍທີມງານຈາກເມືອງລາວ ເຈົ້າໜ້າທີ່ຫຼາຍໆຝ່າຍ ທັງຝັ່ງໄທຝັ່ງລາວທຸກຄົນ ສູ້ຊ່ວຍກັນ. ພໍເຂົ້າໄປສຳຫຼວດເສັດທຸກຄົນ ກາງດຶກກໍຕ້ອງໄດ້ຖອຍກຳລັງກັບມາ ຫຼັງຈາກເລີ່ມມີຝົນຕົກລົງມາໃນຊ່ວງເກືອບທ່ຽງຄືນທຸກຄົນ. ນີ້ກໍຄຸນປອນເຂົາກໍອອກມາແລ້ວ ໃນຊ່ວງກາງດຶກ ກໍຖືວ່າປອດໄພ ຍັງມີຮອຍຍິ້ມຕະຫຼົກເຮຮາຄືເກົ່ານະ. ຄຸນປອນເຂົາກໍເປັນຄົນຕະຫຼົກຢູ່ແລ້ວທຸກຄົນ. ແຕ່ກ່ອນໜ້ານັ້ນກໍຄືສົ່ງເອົາສອງທີມງານທີ່ວ່າເປັນຄົນທີ່ວ່າລົງໄປກ່ອນນະ ສອງໃນຫົກທຸກຄົນຂຶ້ນມາດ່ວນ ກໍຄືຄລິບທີ່ທຸກຄົນໄດ້ເຫັນ ຮູບທີ່ທຸກຄົນໄດ້ເຫັນນີ້ແຫຼະ ເອົາຂຶ້ນມາ ເພາະວ່າເກີດມີອາການວູບ ຫາຍໃຈບໍ່ທົ່ວທ້ອງນະທຸກຄົນ ແລ້ວກໍເມື່ອຍ ລີບເອົາຂຶ້ນມາປະຖົມພະຍາບານທຸກຄົນ. ຫຼັງຈາກອາບນ້ຳໃນເສັດທຸກຄົນ ຄຸນປອນເຂົາກໍມາອັບເດດ ເຂົາບອກວ່າມື້ນີ້ພາລະກິດເກືອບຈະສຳເລັດແລ້ວຄືນນີ້ທຸກຄົນ ແຕ່ປາກົດວ່າຝົນຕົກລົງມາສະກ່ອນ. ຈຸດທີ່ເຂົາເຂົ້າໄປຕິດຕັ້ງອຸປະກອນນັ້ນ ຮູ້ສຶກວ່າເປັນຫ້ອງທີ່ວ່າໃກ້ຈຸດທີ່ວ່າທັງເຈັດໄດ້ຢູ່ ເຊື່ອວ່າທັງເຈັດໄດ້ຢູ່ ເພາະວ່າມັນສາມາດຈັບຊີບພະຈອນຢູ່ໃນຖ້ຳໄດ້. ແຕ່ທີ່ໜ້າເສຍດາຍກໍຄື ຫຼັງຈາກດູດນ້ຳເກືອບທັງຄືນ ນ້ຳລົດໄປ 2 ເມດທຸກຄົນ ນ້ຳລົດໄປ 2 ເມດ ແລ້ວປາກົດວ່າຝົນຕົກລົງມາແບບນີ້ເລີຍ. ຕ້ອງໄດ້ພາທີມງານອອກຈາກຖ້ຳຢ່າງໄວ ເພາະວ່າກົວເລື່ອງຂອງອັນຕະລາຍນະທຸກຄົນ. ຈັ່ງໃດກໍຕາມແຕ່ທຸກຄົນ ວັນນີ້ຍັງເອົາໃຈຊ່ວຍກັນໄປເລື້ອຍໆທຸກຄົນ. ນອກຈາກນັ້ນກໍທີມງານຈາກຝັ່ງລາວທຸກຄົນ ທີມກູ້ໄພ ເຈົ້າໜ້າທີ່ ຊາວບ້ານ ເຂົາໄດ້ໄປເຈີປ່ອງອີກຕື່ມປ່ອງໜຶ່ງທີ່ເປັນປ່ອງຂະໜາດໃຫຍ່ ສາມາດລົງໄປໄດ້ເລີຍໃນຄືນມື້ວານນີ້ນະທຸກຄົນ. ເມື່ອຄືນນີ້ນີ້ ຫຼາຍປ່ອງທີ່ວ່າຢູ່ໃກ້ຄຽງກັນທຸກຄົນ ເຂົາເຈີແລ້ວລີບລົງໄປໃນຊ່ວງກາງດຶກກາງຄືນເມື່ອຄືນນີ້ທຸກຄົນ ເຫັນບໍ່? ມີທີມງານລົງໄປແລ້ວ ເພື່ອຈະລົງໄປສຳຫຼວດວ່າປ່ອງນີ້ມັນເລິກຂະໜາດໄໜ ແລ້ວກໍເຂົ້າໄປໄດ້ຫຼືເປົ່ານະທຸກຄົນ. ຕອນນີ້ກໍມີການເອົາໃຈຊ່ວຍຫຼາຍໆທາງ ເພື່ອຈະລີບເອົາເຈັດຄົນລາວອອກມາໃຫ້ໄດ້ເລັວທີ່ສຸດ ແລ້ວກໍບ່າວພິມຂໍເປັນກຳລັງໃຈໃຫ້ຄົນລາວທົ່ວປະເທດ ຂໍເປັນກຳລັງໃຈໃຫ້ກັບທີມງານກູ້ໄພທຸກໆຄົນ ຝັ່ງລາວ ແລະ ຝັ່ງໄທ ເຈົ້າໜ້າທີ່ທຸກຝ່າຍ ທັງຝັ່ງລາວ ແລະ ຝັ່ງໄທ ຂໍໃຫ້ ປອດໄພ. ມື້ເຊົ້າທຸກຄົນ ບ່າວພິມໄດ້ເຫັນຮູບພາບ ບ່າວພິມຕົກໃຈມາກ ຄິດວ່ານຳຕົວຜູ້ທີ່ວ່າຕິດໃນຖ້ຳອອກມາແລ້ວ ທີ່ຈິງບໍ່ແມ່ນ. ພໍໄປດູຂໍ້ມູນກໍຄືທີມຈາກເມືອງໄທເກີດອາການວູບໃນຂະນະທີ່ເຂົ້າໄປຊ່ວຍຢູ່ໃນຖ້ຳທຸກຄົນ. ຕອນນີ້ກໍປອດໄພແລ້ວນະທຸກຄົນ. ຂໍເປັນກຳລັງໃຈໃຫ້ທຸກຄົນກໍແລ້ວກັນນະ ແລ້ວກໍຂອບຄຸນກຳລັງໃຈຈາກເມືອງໄທ ພີ່ນ້ອງຊາວໄທທີ່ສົ່ງມາໃຫ້ທີມກູ້ໄພຈາກເມືອງລາວ ແລ້ວກໍເມືອງໄທທຸກຄົນ. ເຈີກັນ ດຽວບ່າວພິມອັບເດດໃຫ້ດູເປັນອີກຕື່ມໄລຍະຕໍ່ໄປທຸກຄົນ. ຂອບຄຸນຫຼາຍໆເດີ້.